ກ້ໄປຂໍ້ທີໜຶ່ງໄປແລ້ວ ຂໍ້ທີສອງເນາະ ມື້ນີ້ເຮົາຊິພາໄປແກ້ຕໍ່. ສະນັ້ນຂຽນວ່າບົດແກ້ ຈາກບົດເລກເນາະ ເຮົາມີ 4x ກຳລັງ 2 ລົບ 1 ຕ່າງຈາກ 0 ຖອນເອົາ x ຕ່າງຈາກບວກລົບ 1 ສ່ວນ 2. ຈາກນັ້ນເຮົາໄດ້ 1 ສ່ວນ 2x ບວກ 1 ບວກໃສ່ 1 ສ່ວນ 2x ລົບ 1 ເທົ່າກັບ 4 ສ່ວນ 4x ກຳລັງ 2 ລົບ 1 ເນາະ ໄດ້ມາເປັນ 2x ລົບ 1 ບວກໃຫ້ 2x ບວກ 1 ທັງໝົດຫານໃຫ້ 4x ກຳລັງ 2 ລົບ 1 ເທົ່າກັບ 4 ສ່ວນ 4x ກຳລັງ 2 ລົບ 1 ເຮົາກໍຈະໄດ້ເນາະ 2x ລົບ 1 ບວກ 2x ບວກ 1 ເທົ່າ 4. ສະນັ້ນ ລົບ 1 ບວກ 1 ແລ້ວ ຈະເຫຼືອຢູ່ 4x ເທົ່າກັບ 4. ສະນັ້ນ ຖອນເອົາ x ຈະເທົ່າ 4 ສ່ວນ 4 ເທົ່າກັບ 1 ສະແດງວ່າ ໃຈຜົນ ຫຼື ຄຳຕອບແມ່ນ x ເທົ່າກັບ 1 ກະຄືໝາຍເອົາຂໍ້ທີ ງ ຈະເປັນຄຳຕອບ.